ເອົາ ພີ່ນ້ອງ ສຳລັບຄລິບນີ້ກໍສະບາຍດີ ສະຫວັດດີພີ່ນ້ອງ FC ທັງໃກ້ ແລະ ທັງໄກ. ມື້ນີ້ກໍສົ່ງມື້ນີ້ຄືເກົ່າພີ່ນ້ອງ ບັນຍາກາດຍາມເຊົ້າໆ ພີ່ນ້ອງ. ມື້ນີ້ກໍປະມານ 8 ໂມງພີ່ນ້ອງ 8 ໂມງ ເກືອບຊິເຂົ້າ 9 ໂມງແລ້ວພີ່ນ້ອງ. ມື້ນີ້ເຂົ້າມາເກັບໄຮ່ພີ່ນ້ອງ ເກັບບ່ອນທີ່ເຮົາຊິປູກມັນ ຕຽມຊິປູກມັນພີ່ນ້ອງ. ດຽວຈະຕ້ອງໃຫ້ເຂົາມາໄຖພີ່ນ້ອງ ກົນມັນແລ້ວຮຽບຮ້ອຍແລ້ວພີ່ນ້ອງ. ຄລິບນີ້ກໍເປັນຄລິບ ບ່າວນິດບໍ່ໄດ້ລົງຄລິບມານີ້ກໍປະມານເກືອບ 3 ອາທິດແລ້ວພີ່ນ້ອງ. ກໍມັນຊ່ວງນີ້ກໍບໍ່ຄ່ອຍມີເວລາພີ່ນ້ອງ ມີແຕ່ວຽກພີ່ນ້ອງ. ແລ້ວກໍນີ້ແຫຼະ ມື້ນີ້ເວລານະວ່າງໆ ແລ້ວກໍເລີຍເຂົ້າມາເກັບນີ້ພີ່ນ້ອງ. ແຕ່ວ່າທາງບ້ານກໍພໍ່ກໍບໍ່ຄ່ອຍສະບາຍພີ່ນ້ອງ ພໍ່ກໍປ່ວຍ. ມື້ນີ້ກໍເລີຍມານາພີ່ນ້ອງ ປ່ອຍໃຫ້ເຂົາສາວດວງກັບຊຸມນ້ອງຢູ່ ຊຸມແມ່ເຖົ້າ. ມື້ນີ້ກໍພຸ້ນແຫຼະ ເມືອບ້ານ ບ້ານເກີດເພິ່ນພີ່ນ້ອງ ພໍ່ບໍ່ສະບາຍ. ມື້ນີ້ກໍເລີຍໄດ້ໂອກາດເຂົ້າມາໄຮ່ ກໍເລີຍໄລ່ງົວອອກຈາກໄຮ່ ແລ້ວກໍເລີຍເກັບພີ່ນ້ອງ. ດຽວຊິເກັບຈູດພີ່ນ້ອງ ເກັບໄວ້ມັນແດດ ແລ້ວກໍຈູດ. ຕອນແລກບ່າວນິດເກັບໄວ້ໄດ້ເຄິ່ງໜຶ່ງພີ່ນ້ອງ ທາງນັ້ນວ່າຈູດໄປແລ້ວເຄິ່ງໜຶ່ງ. ແຕ່ວ່າຕອນນີ້ກໍດຽວວັນນີ້ຊິເກັບໃຫ້ເບິດເທົ່ານີ້ພີ່ນ້ອງ ແລ້ວກໍຊິເກັບກອງໄວ້ ດຽວມັນແດດກໍຊິຈູດພີ່ນ້ອງ. ຈັກໜ້ອຍກໍຊິເມືອບ້ານພີ່ນ້ອງ ເມືອບ້ານດົງພຸ້ນແຫຼະພີ່ນ້ອງ. ພໍ່ກໍບໍ່ສະບາຍພີ່ນ້ອງເອີຍ ຊ່ວງນີ້ຍາກຫຼາຍພີ່ນ້ອງ. ກໍໄປຈອບເຂົ້ານາແຊງນຳແຫຼະພີ່ນ້ອງເອີຍ. ເຂົ້າກໍຫາກຳລັງເລີ່ມຊິປົ່ງພີ່ນ້ອງ ກໍບໍ່ມີເວລາຊ່ວງນີ້ພີ່ນ້ອງ. ວຽກ ມີແຕ່ວຽກພີ່ນ້ອງຫຼາຍ ກໍເລີຍບໍ່ໄດ້ຖ່າຍຄລິບຖ່າຍຫຍັງໃນຊ່ວງນີ້. ວັນນີ້ກໍເລີຍມີໂອກາດ ກໍເລີຍຖ່າຍໄວ້ແດ່ພີ່ນ້ອງ. ນີ້ແຫຼະພີ່ນ້ອງ ດຽວຊິຕຽມດິນ ຊິຕຽມຈັກໜ້ອຍພີ່ນ້ອງ. ຝົນເລີ່ມຕົກແລ້ວພີ່ນ້ອງ ຝົນຫາກະຕົກມື້ວານນີ້ພີ່ນ້ອງ ຫາກະຕົກໄດ້ມື້ໜຶ່ງພີ່ນ້ອງຝົນ. ດຽວຈັກໜ້ອຍເກັບນີ້ແລ້ວ ແລ້ວກໍຖ້າຝົນຕົກແຮງໆ ກໍຊ່ວງນີ້ກໍໃຫ້ເຂົາໄຖ ແລ້ວກໍໄດ້ປູກມັນພີ່ນ້ອງ. ພໍ່ກໍບໍ່ສະບາຍຢູ່ບ້ານ ກໍຍາກແຫຼະພີ່ນ້ອງເອີຍ. ຊ່ວງນີ້ຍາກຫຼາຍວຽກ ໂອ້ ແຕ່ຍາກຫຼາຍພີ່ນ້ອງ. ພໍ່ກໍນອນໂຊຢູ່ບ້ານພີ່ນ້ອງເອີຍ. ກໍມີເວລາມາເບິ່ງພໍ່ນຳແດ່ ຍາດເວລາໄປພີ່ນ້ອງ ຍາດເວລາມານີ້ແຫຼະພີ່ນ້ອງ. ຈັກໜ້ອຍຝົນຕົກແລ້ວມັນຊິເກັບບໍ່ໄດ້ພີ່ນ້ອງ ຝົນຕົກແຮງແລ້ວມັນເກັບບໍ່ໄດ້ ມັນຊິບໍ່ໄດ້ຈູດພີ່ນ້ອງ. ແຖວນີ້ຊິບໍ່ໄດ້ຈູດໄປຈັກໜ້ອຍ. ອັນນີ້ໃຄແນ່ ອັນນີ້ຈູດ ບໍ່ໄດ້ເກັບໄວ້ພີ່ນ້ອງ. ດຽວຈັກໜ້ອຍກໍຊິໄດ້ຈູດພີ່ນ້ອງ ເພາະມັນແດດແລ້ວກໍຊິຈູດ ຕຽມດິນໄວ້ປູກມັນຈັກໜ້ອຍພີ່ນ້ອງ. ໃກ້ຊິໄດ້ປູກແລ້ວແຫຼະພີ່ນ້ອງເອີຍ. ບາງຄົນເຂົາກໍປູກໄປແລ້ວ ແຕ່ວ່າຝົນນີ້ຕົກຊ່ວງນີ້ບໍ່ຄ່ອຍປານໃດ. ປູກກໍຊິປະມານຊ່ວງເດືອນ 4 ເດືອນ 5 ເດືອນ 6 ນະພີ່ນ້ອງ ຊ່ວງເດືອນ 5 ນີ້ແຫຼະຝົນຕົກ. ຖ້າເຮົາປູກໄປມັນແດດແຮງ ບໍ່ມີນ້ຳ ບໍ່ມີຝົນຕົກ ບໍ່ຕົກ ມັນກໍຊິຕາຍພີ່ນ້ອງ. ອັນນີ້ກໍໄດ້ ງົວກໍຫຼາຍໆ ພີ່ນ້ອງ. ກໍດຽວວັນນີ້ຊິພາພີ່ນ້ອງຍ່າງເລາະເບິ່ງເດີພີ່ນ້ອງເດີ. ມື້ນີ້ກໍໄດ້ໂອກາດຖ່າຍຄລິບນີ້ພີ່ນ້ອງ ກໍເລີຍວ່າ ນຶກວ່າດຽວຖ່າຍຄລິບກ່ອນເນາະ ຈັກຄລິບວ່າພີ່ນ້ອງ. ແຕ່ວຽກແຕ່ງານພີ່ນ້ອງ ບໍ່ໄດ້ຫາຢູ່ຫາກິນຫຍັງນະພີ່ນ້ອງເອີຍ. ໜູກໍບໍ່ໄດ້ເຂົ້າໄປໃສ່ບ່ວງໃສ່ຫຍັງ ມັນບໍ່ຄ່ອຍຖືກໃນຊ່ວງນີ້ພີ່ນ້ອງ. ປ່າທີ່ບ່າວນິດເຄີຍໄປໃສ່ໜູນະພີ່ນ້ອງ ເຫັນນະ ທາງນະ ທີ່ບ່າວນິດເຄີຍໄປໃສ່ບ່ວງໃສ່ຫຍັງນະ. ແຕ່ວ່າຊ່ວງນີ້ກໍມັນບໍ່ຄ່ອຍອັນນັ້ນປານໃດພີ່ນ້ອງ. ໜູມັນກໍໜ້າຊິເຂົ້າປ່າອ້ອຍເບິດພີ່ນ້ອງ ອ້ອຍເລີ່ມໃຫຍ່ແລ້ວ. ມັນໜ້າຊິໄປກິນພຸ້ນແຫຼະ ກິນຍອດອ້ອຍ ກິນລຳອ້ອຍພຸ້ນແຫຼະພີ່ນ້ອງ. ອ້ອຍມັນເລີ່ມໃຫຍ່ແລ້ວ. ຍາມນີ້ຊິເລາະເກັບນີ້ພີ່ນ້ອງ ກໍຊິຍາດເກັບເວລາມາຍາດເກັບນີ້ນຳພີ່ນ້ອງ ແລ້ວກໍຊິຍາດເວລາມາເບິ່ງເຖົ້າພໍ່ນຳພີ່ນ້ອງເອີຍ. ຢູ່ພຸ້ນມັນກໍບໍ່ມີຜູ້ໃດເບິ່ງພີ່ນ້ອງ ອາໄສແມ່ຜູ້ດຽວຍົກຈອມໂຈມໄປໂຈມມາ ກໍອາດຊິຍາກນະພີ່ນ້ອງ ກັບນ້ອງ. ຊຸມນ້ອງນະກໍໄປລົງກຸງເທບແລ້ວ ແຕ່ວ່າຊຸມອ້າຍກໍຍັງບໍ່ທັນໄດ້ມາແຕ່ປາກເຊພີ່ນ້ອງ. ເຂົາເມືອວຽກ ດຽວເຂົາກໍຊິລົງມາສອງສາມມື້ນີ້ແຫຼະ. ການພໍ່ກໍບອກບໍ່ຖືກພີ່ນ້ອງເອີຍ ໂລກໄພໄຂ້ເຈັບ ຊິວ່າແນວໃດ ເບິ່ງກັນໄປແຫຼະພີ່ນ້ອງເອີຍ. ບໍ່ມີຜູ້ໃດເຈັບຈັກເປັນດອກພີ່ນ້ອງ ແຕ່ວ່າມັນກໍເກີດ ມັນເກີດເຈັບເປັນນີ້ເປັນຂອງທຳມະດາພີ່ນ້ອງ ຜູ້ໃດກໍໄດ້ ຈັກຊິວ່າແນວໃດເນາະພີ່ນ້ອງ. ຄວາມເຈັບຄວາມເປັນນີ້ມີທຸກຄົນ ແຕ່ວ່າຜູ້ໃດຊິຊ້າຊິເລັວເທົ່ານັ້ນແຫຼະພີ່ນ້ອງ. ເຈັບກໍແບບເຫັນພໍ່ແລ້ວແບບທໍລະມານພີ່ນ້ອງເອີຍ ແບບບໍ່ຢາກຊິເວົ້ານະ. ເພິ່ນກໍຕົນເພິ່ນ ໄດ້ເບິ່ງເພິ່ນເຈັບເພິ່ນເປັນແລ້ວກໍໄດ້ເບິ່ງເພິ່ນຈົນພຸ້ນແຫຼະ ຈົນວ່າເພິ່ນເບິດບຸນເພິ່ນພຸ້ນແຫຼະພີ່ນ້ອງ. ຈັກເຮັດແນວໃດລະ ບ່າວນິດກໍບໍ່ຈັກແນວຊິຊ່ອຍແຫຼະພີ່ນ້ອງ. ໄປເບິດແຫຼະພີ່ນ້ອງ ໝໍຢູ່ໃສຢູ່ໃສຢູ່ໃສກໍໄປມາເບິດ ໄປປົວມາເບິດແຫຼະພີ່ນ້ອງ. ໄປເຊໂນ ສະຫວັນ ໄປນອນມາເບິດແຫຼະພີ່ນ້ອງເອີຍ. ສະຫວັນນີ້ກໍນອນເກືອບ 2 ອາທິດພີ່ນ້ອງ ຈ່າຍໄປ ໂອ້ ບໍ່ໜ້ອຍພີ່ນ້ອງເອີຍ. ແລ້ວກໍໄປເປົ່າໄປຫຍັງນຳບ້ານນຳຫຍັງ ນຳເຂດບ່ອນໃດດີກໍໄປພີ່ນ້ອງ ໄປມາເບິດແຫຼະ. ນີ້ແຫຼະທີ່ບ່າວນິດບໍ່ມີເວລາຖ່າຍຄລິບພີ່ນ້ອງ ບໍ່ມີໂອກາດຖ່າຍຄລິບ ນອນຊີ້ລະພີ່ນ້ອງ. ແຕ່ວ່າເຫັນພໍ່ນອນເຈັບຢູ່ກະບໍ່ມີກຳລັງໃຈຊິຖ່າຍພີ່ນ້ອງ. ນີ້ມາວ່າຊີ້ກະພໍໄດ້ຖ່າຍຢູ່. ຂໍເຮັດກະກອກກະແກກໄປເດີພີ່ນ້ອງ. ແຕ່ມັນແດດແລ້ວກະຊິໄດ້ຈູດພີ່ນ້ອງ ທາງນັ້ນແລ້ວເລີຍແຫຼະ ທາງນັ້ນ ເລີຍທາງນີ້ ທາງນັ້ນກະບ່າວນິດຈູດໄປເລີຍ ເກັບໄປແລ້ວແຖວນັ້ນເຄິ່ງໜຶ່ງ. ດຽວກະຊິລອງເກັບແຖວນີ້ ຄັນນ້ອງຢູ່ກະໃຫ້ຊຸມນ້ອງເກັບຖ້າ ຄອຍເກັບໄປ ກະກອກກະແກກພີ່ນ້ອງເອີຍ. ຊີ້ແຫຼະພີ່ນ້ອງ ຄວາມເຈັບຄວາມເປັນ ມັນກະເຮັດແນວໃດ ເອົາສູ້ຈົນເບິດນາທີສຸດທ້າຍເລີຍພີ່ນ້ອງ. ເປັນອີກຕົ້ນ ພໍ່ເຈັບແລ້ວກະໄດ້ ນີ້ມາໄຮ່ພີ່ນ້ອງ ເບິ່ງປ່າມັນນີ້ແຫຼະ ມັນຊິຕຽມດິນປູກດິນຫຍັງນີ້ແຫຼະພີ່ນ້ອງ. ບາດນີ້ເກັບດິນໄລ່ເຂົາມາໄລ່ງົວແຫຼະ ກະເລີຍໂອກາດກະເລີຍເກັບໄປເລີຍພີ່ນ້ອງ. ດຽວມັນແຫ້ງກະໃຊ້ຊຸມນ້ອງໄລ່ຈູດແຖວນີ້. ໂອ້ຍ ຍາກວຽກຫຼາຍພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບກະໄດ້ ບໍ່ວ່າກັນພີ່ນ້ອງ. ເບິ່ງງົວພຸ້ນ ມັນຊິເຂົ້າສວນເຂົ້າໄຮ່ພຸ້ນ ມັນລໍ ມັນຈະເຂົ້າມາທາງນີ້ພີ່ນ້ອງ ມັນຊິເຂົ້າມາໄຮ່ຊຸມມານິດອີກແລ້ວພີ່ນ້ອງ. ຫຍ້າມັນຍັງດົກຢູ່ແຖວນີ້ ຫົວມັນກະຍັງມີຢູ່ພີ່ນ້ອງ. ລຳມັນ ມັນຊິເຂົ້າມາກິນລຳມັນລຳຫຍັງພີ່ນ້ອງແຖວນີ້. ງົວມັນຈະເຂົ້າມາທາງນີ້ ແຕ່ມັນເຂົ້າບໍ່ໄດ້. ດຽວກະຊິເກັບເທົ່ານີ້ແລ້ວກະ ເກັບເທົ່ານີ້ເທົ່ານີ້ແລ້ວກະຊິໄດ້ອອກໄປແລ້ວພີ່ນ້ອງ ແລ້ວກະຊິໄດ້ກັບເມືອພຸ້ນແຫຼະ ເມືອເບິ່ງ ເມືອບ້ານດົງພຸ້ນແຫຼະພີ່ນ້ອງເອີຍ. ເບິ່ງຖ້າພໍ່ໄປເລີຍພີ່ນ້ອງ ໄດ້ເບິ່ງຊ່ອຍກັນພີ່ນ້ອງ ເອື້ອຍນ້ອງກະໄດ້ ໃຫ້ເອື້ອຍເບິ່ງຖ້າຢູ່ພຸ້ນກັບຊຸມນ້ອງ ພໍໄດ້ໂຈມລາວກິນນ້ຳກິນໃນພີ່ນ້ອງ ກິນນ້ຳກະບໍ່ໄດ້ ກິນເຂົ້າກະບໍ່ໄດ້ ຕ້ອງໄດ້ໂຈມລາວລຸກໂຈມລາວນັ່ງພີ່ນ້ອງ. ເຮັດແນວໃດເນາະພີ່ນ້ອງ. ແດດເຮົາກະເລີ່ມອອກມານີ້ 8 9 ໂມງນີ້ແຫຼະນີ້ ແດດອອກເລີຍນີ້ 9 ໂມງ 10 ໂມງ ແດດເລີ່ມອອກເລີຍ. ແຕ່ຝົນບໍ່ຕົກອີກ ມື້ອື່ນນີ້ກະຄິດໜ້ອຍຊິໄດ້ຈູດພີ່ນ້ອງ. ກະຝົນຕົກນີ້ກະບໍ່ໄດ້ຈູດເລີຍ ຊິເກັບກອງໄວ້ຊື່ໆພີ່ນ້ອງ. ພຸ້ນແຫຼະ ມັນແດດຄັກ ກວ່າຊິໄດ້ຈູດ ສ່ວນມັນບໍ່ໄໝ້ເດີ. ໂຕນີ້ມັນຕ້ອງຈູດຫຼາຍເທື່ອພີ່ນ້ອງ ລຳມັນນີ້ພີ່ນ້ອງ ນີ້ ນີ້ເນາະ ເປັນລຳມັນນີ້ ນີ້ ກ້ານມັນນີ້ ເຫງົ້າມັນນີ້ ມັນຕ້ອງຈູດສອງເທື່ອຈັ່ງຊິໄໝ້ ຄັນຖ້າເຮົາ ແຕ່ວ່າຄັນຖ້າມັນແຫ້ງວ່າຊີ້ນີ້ ຈູດເທື່ອດຽວກະໜ້າຊິໄໝ້ພີ່ນ້ອງ. ມັນບໍ່ໄດ້ຈູດແຖວໜ້າໄໝ້ເບິດແລ້ວແຖວນັ້ນ ຄັນຖ້າມັນຊິກະໜ້າຊິບໍ່ທັນໄດ້ໄໝ້ດອກ ຕ້ອງຈູດອີກສອງເທື່ອພີ່ນ້ອງ ມັນບໍ່ແຫ້ງ. ດຽວກະຊິເກັບຊຸມນີ້ໃສ່ນີ້ພີ່ນ້ອງ ແລ້ວກະຊິຕອງໆເຂົ້າກັນ ແລ້ວກະໄວ້ໄລ່ຈູດ ຈັກໜ້ອຍມັນແດດ ຈັກໜ້ອຍໄລ່ຈູດທີດຽວພີ່ນ້ອງ. ກະບໍ່ວ່າກັນພີ່ນ້ອງເອີຍ ວຽກງານນີ້ແຫຼະພີ່ນ້ອງ ຢູ່ບ້ານກະໄດ້ ບໍ່ໄດ້ໄປຫາເງິນທາງໃດພີ່ນ້ອງ ຢູ່ຊີ້ແຫຼະ. ເງິນມັນເບິດ ມັນເບິດແລ້ວກະບໍ່ມີພີ່ນ້ອງ ຕ້ອງອາໄສເງິນມັນນີ້ແຫຼະພີ່ນ້ອງ ຫາ. ບ້ານເຮົາສ່ຳນີ້ແຫຼະພີ່ນ້ອງ ແຕ່ວ່າໄຄແນ່ມານິດກະ ມັນເບິດກະຍັງອາໄສ ພໍໄດ້ໃສ່ເປັດນະພີ່ນ້ອງ ເກັບໄຂ່ເປັດນະ ພໍໄດ້ແກ້ໄຂນະພີ່ນ້ອງ. ຂາຍໄຂ່ຂາຍຫຍັງມັນກະພໍໄດ້ອັນໃຫ້ລູກ ຊື້ນົມໃຫ້ລູກພີ່ນ້ອງ ໄຂ່ ພໍໄດ້ໄຂ່ເປັດຫັ້ນແຫຼະພີ່ນ້ອງ ເປັດໄກ່ຫັ້ນແຫຼະ ພໍໄດ້ອາໄສ. ພີ່ນ້ອງ ດຽວຄລິບນີ້ກະບ່າວນິດຂໍອະນຸຍາດເດີພີ່ນ້ອງເດີ ຂໍອະນຸຍາດລົງເດີພີ່ນ້ອງເດີ. ດຽວບ່າວນິດຊິໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກຕໍ່ໄປພີ່ນ້ອງ. ດຽວບ່າວນິດຊິຖ່າຍຫຍັງກະດຽວຝາກກົດແຊກົດຕິດຕາມຄືເກົ່າເດີພີ່ນ້ອງເດີ. ຊ່ວງນີ້ກະ ໂອ້ຍ ບໍ່ໄດ້ຫຼັບບໍ່ໄດ້ນອນພີ່ນ້ອງ ຕາລຸບຕາໂກນ ເບິ່ງພໍ່ນີ້ກະຫ້ວຍ ມັນຊິເຂົ້າເດືອນໜຶ່ງແລ້ວນີ້ ທີ່ບ່າວນິດ ທີ່ພໍ່ເລີ່ມເປັນມານີ້ກະເດືອນໜຶ່ງ ຊິເຂົ້າ 2 ເດືອນ ຊິເຂົ້າເດືອນທີ 2 ແລ້ວພີ່ນ້ອງ. ຕາລຸບຕາໂກນແລ້ວພີ່ນ້ອງເອີຍ ບໍ່ໄດ້ຫຼັບບໍ່ໄດ້ນອນ ເມື່ອຍແຮງ. ມື້ນີ້ຄືນນີ້ກະບໍ່ໄດ້ນອນເບິດຄືນພີ່ນ້ອງ. ພີ່ນ້ອງ ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ດຽວພໍ້ກັນຄລິບໜ້າພີ່ນ້ອງ ຜູ້ໃດເບິ່ງກະຢ່າລືມຝາກກົດແຊກົດຕິດຕາມພີ່ນ້ອງ. ຊ່ອງນີ້ດວງຄືເກົ່າພີ່ນ້ອງ ຮັກຄືເກົ່າພີ່ນ້ອງ.